ະຄຣິສຕະທຳຄຳພີ ພາກພະສັນຍາໃໝ່ ພະຄຳ 1 ຕີໂມທຽວ ບົດ 2 ຂໍ້ 1 ເຖິງຂໍ້ 15 ໄດ້ຊົງກ່າວວ່າ ຄຳແນະນຳກ່ຽວກັບລະບຽບ ແລະ ການໄຫວ້ວອນ. ເຫດສະນັ້ນ, ກ່ອນສິ່ງອື່ນໃດ, ເຮົາຂໍຮ້ອງເຈົ້າທັງຫຼາຍໃຫ້ອ້ອນວອນ, ໄຫວ້ວອນ, ທູນຂໍ ແລະ ຂອບພະຄຸນເພື່ອຄົນທັງປວງ, ເພື່ອກະສັດທັງຫຼາຍ ແລະ ເພື່ອຄົນທັງປວງທີ່ມີຕຳແໜ່ງສູງ, ເພື່ອເຮົາທັງຫຼາຍຈະໄດ້ດຳເນີນຊີວິດຢ່າງງຽບໆ ແລະ ສະຫງົບສຸກໃນທາງທຳ ແລະ ໂດຍສະຫງ່າຜ່າເຜີຍທຸກຢ່າງ. ການເຮັດແນວນັ້ນເປັນການດີ ແລະ ເປັນທີ່ຊອບພະໄທພະເຈົ້າ ຜູ້ຊົງໂຜດໃຫ້ພົ້ນຂອງເຮົາທັງຫຼາຍ, ຜູ້ຊົງມີພະປະສົງໃຫ້ຄົນທັງປວງພົ້ນ ແລະ ໃຫ້ສັງເກດຮູ້ຄວາມຈິງ. ດ້ວຍເຫດວ່າມີພະເຈົ້າອົງດຽວ ແລະ ມີຜູ້ກາງແຕ່ຜູ້ດຽວ ລະຫວ່າງພະເຈົ້າກັບມະນຸດ, ຄືພະເຢຊູຄຣິດຜູ້ຊົງສະພາບເປັນມະນຸດ, ຜູ້ໄດ້ຊົງສະຫຼະພະອົງເອງເປັນຄ່າໄຖ່ສຳລັບຄົນທັງປວງ, ຊຶ່ງການນີ້ເປັນພະຍານໃນເວລາອັນເໝາະສົມ. ແລະ ສຳລັບການນີ້ ເຮົາຈຶ່ງໄດ້ຖືກຊົງຕັ້ງໄວ້ໃຫ້ເປັນຜູ້ປະກາດ ແລະ ເປັນອັກຄະສາວົກ. ເຮົາກ່າວຄວາມຈິງ, ບໍ່ໄດ້ກ່າວຄຳຕົວະ ແລະ ເປັນຄູສອນຄວາມເຊື່ອ ແລະ ຄວາມຈິງແກ່ຄົນຕ່າງຊາດ. ເຫດສະນັ້ນ, ເຮົາປະສົງຢາກໃຫ້ຜູ້ຊາຍທັງຫຼາຍໄຫວ້ວອນໃນທຸກແຫ່ງ ດ້ວຍຍໍມືບໍລິສຸດ, ໂດຍບໍ່ມີການຄຽດ ແລະ ການຜິດຖຽງກັນ. ຝ່າຍພວກຜູ້ຍິງກໍເໝືອນກັນ, ໃຫ້ແຕ່ງຕົວຢ່າງສຸພາບຮຽບຮ້ອຍ ແລະ ສະຫງຽມຄຽມຄົມ, ບໍ່ແມ່ນດ້ວຍເກົ້າຜົມເກີນແບບ ຫຼື ປະດັບການດ້ວຍເຄື່ອງຄຳ ແລະ ໄຂ່ມຸກ ຫຼື ເຄື່ອງນຸ່ງອັນມີຄ່າແພງ, ແຕ່ໃຫ້ປະດັບກາຍດ້ວຍເຮັດການດີ, ໃຫ້ສົມກັບຜູ້ຍິງທີ່ປະກາດຕົນວ່າເປັນຜູ້ນັບຖືພະເຈົ້າ. ໃຫ້ຜູ້ຍິງຮຽນຮູ້ຢ່າງງຽບໆ ແລະ ດ້ວຍໃຈອ່ອນນ້ອມ. ເຮົາບໍ່ອະນຸຍາດໃຫ້ຜູ້ຍິງສັ່ງສອນ ຫຼື ໃຊ້ອຳນາດເໜືອຜູ້ຊາຍ, ແຕ່ໃຫ້ເຂົາມິດງຽບຢູ່. ດ້ວຍວ່າພະເຈົ້າໄດ້ຊົງປັ້ນອາດາມຂຶ້ນກ່ອນ, ແລ້ວຈຶ່ງຊົງສ້າງເອວາ. ແລະ ອາດາມບໍ່ໄດ້ຖືກຫຼອກລວງ, ແຕ່ຜູ້ຍິງໄດ້ຖືກຫຼອກລວງຈົນຕົກໃນການລ່ວງລະເມີດ. ແຕ່ເຖິງປານນັ້ນກໍດີ, ຜູ້ຍິງຍັງຈະຮັບການຊົງໂຜດໃຫ້ພົ້ນໄດ້ດ້ວຍການເກີດລູກ, ຖ້າເຂົາຕັ້ງໝັ້ນຄົງຢູ່ໃນຄວາມເຊື່ອ, ໃນຄວາມຮັກ ແລະ ໃນຄວາມບໍລິສຸດ, ພ້ອມດ້ວຍຄວາມສະຫງຽມຄຽມຄົມ.